ພັນໂທ ດາວິບູນ ສຸລິວົງ ຫົວໜ້າພະແນກຈັດລະບຽບປ້ອງກັນເປີດທາງ ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ໃນວັນທີ 25 ພະຈິກ 2025 ນີ້ວ່າ ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ແມ່ນໄດ້ຮ່ວມກັບພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ມີການວາງແຜນປ້ອງກັນ ແລະ ອຳນວຍຄວາມສະດວກໃຫ້ການສັນຈອນໄປມາຂອງການນຳ ແລະ ມວນຊົນ ທີ່ເຂົ້າຊົມການແຂ່ງຂັນກິລາປະເພດຕ່າງໆ ແລະ ການເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍແມ່ນລະບາຍເສັ້ນທາງການສັນຈອນຕາມຈຸດສຳຄັນຕ່າງໆ ເພື່ອບໍ່ໃຫ້ລົດຕິດອັ່ງອໍ ແລະ ເຮັດໃຫ້ການສັນຈອນໄປມາມີຄວາມສະດວກ, ສາມາດຮັບປະກັນຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍດີ. ສະບາຍດີ, ຂ້າພະເຈົ້າ ພັນໂທ ດາວິບູນ ສຸລິວົງ ໜ້າທີ່ຮັບຜິດຊອບຫົວໜ້າພະແນກຈັດສັນຄວາມເປັນລະບຽບຮຽບຮ້ອຍເນາະ ກົມຕຳຫຼວດຈະລາຈອນ. ສະເພາະວຽກໃນຊ່ວງນີ້ ກົມຕຳຫຼວດຈະລາຈອນກໍໄດ້ຮັບຜິດຊອບໃນການຈັດສັນໃນການງານແຂ່ງຂັນກິລາ ມະຫະກຳກິລາ ທີ່ວ່ານະຄອນຫຼວງເຮົາເປັນເຈົ້າພາບນີ້ ເລີ່ມແຕ່ທີ 10 ມື້ເປີດພຸ້ນເນາະ ຂຶ້ນມາຈົນຮອດທີ 25 ນີ້ ກໍສາມາດສະຫຼຸບໄດ້ດັ່ງນີ້ ໃນການແຂ່ງຂັນ ໃນການສັນຈອນຕ່າງໆ ຖືວ່າດ້ານດີ ທາງກົມເຮົາກໍໄດ້ຈັດສັນຄວາມຮຽບຮ້ອຍ ຄືວ່າການແຂ່ງຂັນນີ້ເພິ່ນຈະນຳໃຊ້ປະມານ 15-16 ສະໜາມ ແຕ່ເຮົາກໍໄດ້ຈັດສັນໃຫ້ແຕ່ລະຈຸດນັ້ນ ໃນການແຂ່ງຂັນ ກໍສະແດງວ່າການສັນຈອນຂອງນັກກິລາ, ຜູ້ຊົມ ແລ້ວກໍການນຳທີ່ເຂົ້າທ່ຽວຊົມນັ້ນ ກໍຖືວ່າສາມາດສັນຈອນໄດ້ດີເນາະ. ແລ້ວກໍໂດຍສະເພາະຈຸດຫຼັກໆ ກໍແມ່ນຫຼັກ 16 ນີ້ ຖືວ່າເປັນຈຸດໃຫຍ່ ການນຳຂັ້ນສູງກໍເຂົ້າມາເຊຍມາຊົມຫຼາຍ ໂດຍສະເພາະມື້ເປີດ ມື້ປິດ. ມື້ເປີດນີ້ກໍແມ່ນການນຳຂັ້ນສູງກໍຫຼາຍ ນັກກິລາມວນຊົນກໍເຂົ້າມາ ເຮົາກໍສາມາດຈັດສັນ ແລ້ວກໍຈອດໃຫ້ເປັນລະບົບທີ່ເຮົາກຳນົດໄດ້ເນາະ. ສ່ວນອີກອັນໜຶ່ງລະ ສຳລັບການນຳທີ່ເຂົ້າມາ ແລ້ວກໍກ້ອນກຳລັງທີ່ເຂົ້າມາເຊຍມາຊົມມາແຂ່ງຂັນນີ້ ເຮົາກໍຈັດສັນລົດໂມໂຕ້ເປີດທາງໃຫ້ ສາມາດອຳນວຍຄວາມສະດວກໃຫ້ ຖືວ່າການນຳນັບແຕ່ຂັ້ນສູງຈົນຮອດນັກກິລາທີ່ເຂົ້າມາແຂ່ງມາຊົມ ຖືວ່າເຮົາສາມາດຈັດສັນລົດເປີດທາງ ເພື່ອອຳນວຍຄວາມສະດວກໃຫ້ເຈົ້າມາແຂ່ງຂັນໃຫ້ທັນໂມງທັນເວລາ ແລ້ວກໍອຳນວຍຄວາມສະດວກໃຫ້ການນຳ ໃຫ້ຮັບປະກັນໃນການສັນຈອນນີ້ເນາະ. ສຳລັບໃນການຊ່ວງປິດການແຂ່ງຂັນນີ້ ຫຼືວ່າການແຂ່ງຂັນນີ້ ຂ້າພະເຈົ້າກໍຢາກຂໍຮຽກຮ້ອງໃຫ້ບັນດາພໍ່ແມ່ປະຊາຊົນ, ບັນດາເຜົ່າ ຜູ້ທີ່ມາຊົມມາເຊຍ, ຜູ້ທີ່ໃຊ້ລົດໃຊ້ຖະໜົນ ທີ່ຮຽກຮ້ອງໃຫ້ມີສະຕິໃນການເຄົາລົບກົດຈະລາຈອນ, ມີສະຕິໃນການປະຕິບັດ ທີ່ວ່າການແນະນຳຂອງເຈົ້າໜ້າທີ່ໃນການກຳນົດເສັ້ນທາງ, ບ່ອນຈອດລົດ, ເຂົ້າທາງໃດອອກທາງໃດ. ອັນນີ້ກໍເພື່ອສະແດງເຖິງຄວາມຮັບຜິດຊອບ ເພື່ອຫຼີກລ່ຽງບັນຫາອຸບັດຕິເຫດທີ່ອາດຈະເກີດຂຶ້ນເນາະ. ມາສະຫຼຸບແລ້ວ ໃນຊ່ວງກິລາທີ່ເຮົາເປີດນີ້ ອຸບັດຕິເຫດເກີດຂຶ້ນກໍເກີດ ແຕ່ວ່າກໍບໍ່ເຖິງຂັ້ນວ່າຈະເສຍ ຈະໜັກໜ່ວງເນາະ. ອຸບັດຕິເຫດທີ່ວ່າສາມາດເປັນອຸບັດຕິເຫດທີ່ເບົາບາງ ກໍສາມາດໄກ່ເກ່ຍກັນໄດ້.